ສະບາຍດີ. ພວກນີ້ເຮົາມີສຳພາດຫວາ? ມີສຳພາດພະນັກງານໃໝ່. ໂອເຄ ສະບາຍດີອີກເທື່ອໜຶ່ງ. ໂດຍ ແນະນຳໂຕເລີຍນ້ອງສາວ. ໂດຍ ນ້ອງຊື່ປູນາ. ປູນາ. ໂດຍ ປູນາ. ໂດຍ ປູທະເລກໍບໍ່ໄດ້. ບໍ່ໄດ້ ປູນາຢ່າງດຽວ. ຕ້ອງປູນາຢ່າງດຽວ. ອັນນີ້ສາມາດເອົາໄປໃສ່ຕຳບັກຕ້ອງໄດ້ບໍ່? ແຊບແຮງ. ເລີຍ ໄດ້. ສະບາຍດີປູນາ. ປູນາ ມື້ນີ້ມາສະໝັກຕຳແໜ່ງໃດນະ? ຕຳແໜ່ງການຕະຫຼາດ. ການຕະຫຼາດອີກລະ. ໂດຍ. ບໍ່ໄດ້ຢາກເປັນຫົວໜ້າຕິ? ກໍຢາກເປັນຢູ່. ຢາກ ຈະມາແຂ່ງກັບຄົນເມື່ອກີ້. ອໍ. ມາຍາດຕຳແໜ່ງຫົວໜ້າ. ໂອ້. ຍາດຕຳແໜ່ງຫົວໜ້າ. ໂອ້ ສະກະຖາກ່ອນເນາະ ເພາະວ່າຍັງນັ່ງໂຄໂລຢູ່ນີ້. ນ້ອງປູນາເນາະ ປູນາ ສີໜ້າແວວຕາຢາກເສົ້າໆ ເປັນຈັ່ງໃດ ເປັນຄົນບໍ່ມີໝູ່ຫວາ ຫຼືຈັ່ງໃດ? ໃຫ້ນ້ອງເລົ່າບໍ່? ອັນນັ້ນກໍໄດ້. ເພາະວ່າໝູ່ນ້ອງຫັ້ນນະ ເຂົາເຈົ້າເປັນຄົນແບບສາດເຈີຫັ້ນນະ ແບບສະຫຼູດຫັ້ນນະ. ເຂົາເຈົ້າເປັນຄົນສາດເຈີ ແລ້ວກໍສະຫຼູດນຳ. ກໍເປັນຈານນີ້ຫັ້ນນະ ກໍເປັນຈານນີ້ແລ້ວນ້ອງບໍ່ຢາກໂປະ ບໍ່ມີໝູ່ປານໃດ. ສາດເຈີຫຼາຍເດ້. ຈັ່ງໃດຕໍ່? ຈັ່ງໃດຕໍ່? ບໍ່ເປັນຫຍັງ ດຽວຊິໃຫ້ເລຂາໄປແປໃຫ້ກໍໄດ້. ແປໃຫ້. ຊັດເຈີເນາະ. ແມ່ນ. ຊັດເຈີ ບໍ່ໂປະ ອັນຫຍັງອີກກໍ? ສະຫຼູດ. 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 ນ້ອງຄົນໃສ? ນ້ອງຄົນອຸດົມໄຊ. ຄົນອຸດົມໄຊ. ໂອເຄ ດຽວເປັນວ່າຈະໃຫ້ທາງທີມງານເພິ່ນຕິດຕໍ່ຫາເດີ. ຂອບໃຈຫຼາຍໆທີ່ນ້ອງເສຍສະຫຼະເວລາມາຫາພວກເຮົາໃນມື້ນີ້ເນາະ. ໂດຍ ຂອບໃຈຫຼາຍໆເດີ ນ້ອງທະເລ ເອີຍ ນ້ອງປູນາ ເອີຍ ຖືກແລ້ວ ນ້ອງປູນາ. ຂອບໃຈຫຼາຍໆ.